ນາເດຍ ເອົາປຶ້ມບັນທຶກເຫດມາ ຊິພາໄປເອົາຂໍ້ມູນ. ຮ້ອງເດີ. ໃຫຍ່ແມງມຸມມາແຕ່ໃສວະ? ອັນໃຜເປັນພີ່ນ້ອງລາວ? ນີ້ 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 ເຮົາຂໍຂໍ້ມູນແດ່ ເຂົ້າໂຮມ ເຂົ້າໂຮມ. ນີ້ນ້ອງຊາຍລາວ ອັນນີ້ນ້ອງຊາຍລາວ ນີ້ນ້ອງຊາຍລາວ. ເອົາບັກລູກເຂີຍມາໃສ່ລະ. ຢູ່ໃສລະລູກເຂີຍ? ບັກດຳຫຍັງກໍ ບັກດຳນະ ດຳ ໃສ່ບັກດຳ ໃສ່ດຳ ມັນຊິຮູ້ຕິ ມັນຊິຮູ້ຕິດຳ. ຄັນເອົາໄດ້ຫັ້ນແຫຼະ ດຳເລີຍ. ຄັນໄອ້ເອັນດຳຫັ້ນມັນແລບ. ເຫດຄົນຈົມນ້ຳຂອງຢູ່ບ້ານຊຽງຄວນ ຕອນນີ້ຍັງບໍ່ທັນໄດ້ສົບເທື່ອເນາະ. ປະຊາຊົນກຳລັງເອົາມອງກວດຊອກສົບຊ່ອຍກັນ. ທີມດຳນ້ຳຂອງກູ້ໄພນະຄອນຫຼວງກຳລັງລົງມາ. ຕອນນີ້ສົ່ງທີມກູ້ຊີບລົງມາກ່ອນ, ສ່ວນທີມດຳນ້ຳກຳລັງລົງມາຕາມຫຼັງ. ນີ້ອີ່ພໍ່ກໍມາ. ໂອ້ຍ ຍັງໃຫ້ລາວມາ. ແມ່ນຫຍັງ? ໂອ້ຍ ຍັງໃຫ້ລາວມາ. ຮັລໂຫຼ ຍັງບໍ່ໄດ້ເຫັນເທື່ອ. ມັນແດດຮ້ອນ ບໍ່ວ່າຫຍັງດອກ. ໂອ້ ແດດຮ້ອນຂະໜາດ. ຢູ່ທາງທ່າພີ້ແຫຼະ. ເອົານາມສະກຸນບໍ່? ເອົາເບິດເລີຍ. ນາມສະກຸນແມ່ນຫຍັງ? ປະມານນີ້. ເວົ້າເບິດຫັ້ນລະ ເວົ້າແຕ່ບັກນາວຫັ້ນລະ. ຢູ່ໃສ? ຢູ່ບ້ານຊຽງຄວນເດີ. ມາເຖິງແທນ ກິນທ່ຽງພຸ້ນລະ ເວົ້າເຖິງທ່ຽງນຳ. ຕອນນີ້ແມ່ນຍັງບໍ່ທັນໄດ້ສົບເທື່ອ. ປະຊາຊົນກຳລັງຊ່ວຍກັນຄົ້ນຫາຢູ່. ສ່ວນທີມນັກດຳນ້ຳຂອງພວກເຮົາກຳລັງນຳມາ. ຄົນທີ່ຈົມນ້ຳຫັ້ນແມ່ນເພິ່ນລົງຫາປາຕັ້ງແຕ່ມື້ຄືນນີ້. ເຂົາເຈົ້າຄາດວ່າລາວໜ້າຈະຕົກເຮືອຊ່ວງທີ່ວ່າຝົນຕົກ. ຊາຍຫຼືຍິງ? ຜູ້ຊາຍເດີ ຜູ້ຊາຍອາຍຸ 65 ປີ. ເພິ່ນລົງຫາປາ. ເຫັນແລ້ວວ່ານິງ? ຍັງ ຍັງບໍ່ເຫັນເທື່ອ. ເຂົາເຈົ້າກຳລັງເອົາມອງກວດຊອກຊ່ອຍກັນຢູ່. ສາເຫດຈົມນ້ຳແມ່ນຫຍັງ? ຕາມທີ່ໄດ້ຍິນຫັ້ນແມ່ນລາວກຳລັງຈະເອົາເຮືອ ແລ້ວລາວຈົມລົງນ້ຳເລີຍວ່າຊັ້ນ ຕັ້ງແຕ່ມື້ຄືນນີ້. ຮ້ອນແດດ. ມາໃຫ້ເອື້ອຍນີ້. ຕາຍ ລົງນ້ຳໃສ່ເກີບບັງຕຸບຫວາ? ຖາມກ່ອນ ໃສ່ເກີບບັງຕຸບລອຍນ້ຳບໍ່ໄດ້ຕິ ຈົມຕິ ມັນບໍ່ແມ່ນຕີນເປັດ. ຕອນເອື້ອຍຍັງນ້ອຍ ຮູ້ວ່າເອື້ອຍເຮັດຈັ່ງໃດຕີນເປັດ? ເອົາ ໃສ່ເກີບທາງປີ້ນນັ້ນນະ ເລີຍເປັນຕີນເປັດ ຫຼິ້ນນ້ຳຕອມແຕມຕອມແຕມ. ຕອນໄລຟ໌ສົດທີແລກ ເອົ້າ ຄືບໍ່ມີຄົນເຂົ້າເບິ່ງ ເພິ່ນວ່າບາດມັນໄດ້ຂຶ້ນບາດດຽວ. ໄທບ້ານຫັ້ນບໍ່ລະ? ແມ່ນລະ ແມ່ນລະ ໄທບ້ານນີ້ແຫຼະ. ປີກາຍນີ້ໄປເອົາສົບຢູ່ເກາະກາງນ້ຳຢູ່ພຸ້ນ ມັນຊິມີເກາະກາງນ້ຳ. ເອົາສົບປີກາຍນີ້. ຢູ່ໃສວະ? ເອີ ຢູ່ພຸ້ນ ພຸ້ນ ພຸ້ນ ຢູ່ໝ່ອງລົດຈົກພຸ້ນ ໝ່ອງອັນທີ່ວ່ານັ້ນ ເຂົາເຈົ້າເຫັນລາວນະ ກັບເຮືອລາວຢູ່ພຸ້ນ ຢູ່ໝ່ອງລົດຈົກພຸ້ນ. ຄົນຂັບລົດຈົກເຫັນວ່າຊັ້ນ ຕັ້ງແຕ່ມື້ຄືນນີ້ຫາກບໍ່ໄດ້ບອກໃຜ. ຍ່າງໄປຍ່າງມາຕົກນີ້ຈຸ້ມນຳຊັ້ນນະ. ມັນຊິບໍ່ຈຸ່ມ ມັນປຽກຫັ້ນຕົວລະ. ດີແຕ່ໂທລະສັບກັນນ້ຳ ກັນລົມ ກັນລົມນີ້ ກັນນ້ຳກັນຝຸ່ນ ເພິ່ນມາຂີ້ຝຸ່ນເຕັມ. ຮັບອາສາບໍ່? ຮັບຢູ່ເດີ ຕິດຕໍ່ຕາມເບີທີ່ວ່າເພິ່ນແຈ້ງລົງເພຈຫັ້ນເດີເຈົ້າ. ເຮົາຈະຈົບການໄລຟ໌ສົດພຽງເທົ່ານີ້ກ່ອນເນາະ ມີຄວາມຄືບໜ້າແນວໃດລະຈະແຈ້ງໃຫ້ເບິ່ງຕື່ມ.